10 ນິ້ວ ຂໍຂາບໄຫວ້ວັນທາແດ່ຄຸນພະພຸດ ກັບທັງຄຸນພະສັດທຳ ທຳສັງໂຄເຈົ້າ, ຄຸນບິດາພ້ອມມານດາຜູ້ໃຫ້ກຳເນີດ, ຄຸນຄູອຸປັດຊາອາຈານ ທ່ານຜູ້ສອນສັ່ງໃຫ້ຮຽນຮູ້ຄູ່ວິຊາ. ຂໍນ້ອມໄຫວ້ຄຸນພະສີລັດຕະນະໄຕ ອັນເປັນທຸງໄຊໃນບໍວອນພະພຸດທະສາສະໜາ. ຂໍຖວາຍຄວາມເຄົາລົບພະເຖລານຸເຖລະ ຄູບາອາຈານ ທ່ານຜູ້ຮູ້ທັງຫຼາຍ. ຈະເລີນສິນ ຈະເລີນທຳ ຈະເລີນພອນ ອອກຕົນຍາດໂຍມ ເພື່ອນສະຫະທຳມິກ ຜູ້ໃຝ່ບຸນ ໃຝ່ກຸສົນ ໃຝ່ຄຸນງາມຄວາມດີ. ລຳດັບຕໍ່ໄປ ຜູ້ຂ້າຈະໄດ້ເທດສະໜາຊະນະສັນທະຜູກ 2 ເຊີນຮັບຊົມຮັບຟັງ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ແທ້ບໍ່ຮ່ອນມີ ທ່ານເອີຍ ອັນວ່າສັບພັນຍູສ້າງໂພທິສົມພານ ກໍຍາກຍິ່ງຈິງດາຍ 16 ອະສົງໄຂປາຍແສນມະຫາກັບ ກໍຈຶ່ງໄດ້ເຖິງແທ້ທ່ຽງຈິງ ທ່ານເອີຍ. ລາງອົງໄດ້ 8 ອະສົງໄຂແສນໝື່ນ ພະກໍພຽນສືບສ້າງບຸນແທ້ກໍຈຶ່ງເຖິງ, ລາງອົງໄດ້ 4 ອະສົງໄຂປາຍແສນມະຫາກັບ ດູຂະໜາດ ກໍຈຶ່ງໄດ້ເປັນພະແທ້ ເຫຼືອສ້າງກໍຈຶ່ງເຖິງແທ້ດາຍ. ແລກັບນັ້ນສັບພັນຍູລົງເກີດບໍ່ມີແລ ພະກໍຊ້ຳພາວະນາຢູ່ ສືບສ້າງບຸນແທ້ກໍຈຶ່ງເຖິງແທ້ດາຍ. ອັນວ່າສັບພັນຍູເຈົ້າບໍ່ລົງມາຜາຍໂພດດັ່ງນັ້ນ ຄົນແລສັດກໍບໍ່ພົ້ນເວນຮ້າຍຈາກໂພຍແທ້ແລ. ອັນວ່າຄົນໃນຫ້ອງສົງສານເມືອງລຸ່ມເຮົານີ້ ບໍ່ໄດ້ພົບພະພຸດທະເຈົ້າກໍມີແທ້ມາກຫຼາຍນັ້ນແລ. ລາງຄົນໄດ້ 100 ຊາດແສນຊາດກໍດີ ບໍ່ໄດ້ຟັງທຳມະເທດສະໜາແຫ່ງອົງພຸດໂທເຈົ້າ ເຂົາຝູງນັ້ນລ່ອນວ່າໄດ້ເກີດເປັນຄົນດອມເພິ່ນຈິງດາຍ ເໝືອນດັ່ງສັດສິ່ງຮ້າຍກຸມກົວແຕ່ບາບເວນນັ້ນແລ. ບັດນີ້ເຮົາຈະໄຂຂ່າວໃຫ້ຕັ້ງແຕ່ງເປັນກອນນັ້ນເນີ ໃຫ້ສູຟັງຄຳເຮົາຈື່ເອົາໄປເວົ້າ. ຍັງມີຂຸມອັນໜຶ່ງ ເລິກກໍໄດ້ 8,000 ວາ ລວງກວ້າງກໍໄດ້ 8,000 ວາ ລວງຍາວກໍໄດ້ 8,000 ວາ. 100 ປີ ທິບເທວະດາຈຶ່ງເມັດງາມາໃສ່ແລເທື່ອແລເມັດໃຫ້ເຕັມຂຸມແລ້ວ ເຫຼົ່າເກັບອອກເທື່ອແລເມັດໃຫ້ໝົດສູ່ເມັດ ຈຶ່ງໄດ້ຊື່ວ່າເປັນກັບໜຶ່ງແລ. ອັນໜຶ່ງຍັງມີບັບພະໂຕຕັ້ງດອຍໃຫຍ່ 1,000 ວາ ລວງສູງກໍດັ່ງດຽວກັນແທ້ ດູນານໄດ້ 100 ຂວບປີ ທິບເທວະດາຈຶ່ງເອົາຜ້າທິບມາກວດແລເທື່ອ ເມື່ອໃດດອຍອັນນັ້ນຮາບຮຽງພຽງງາມດັ່ງແຜ່ນດິນນັ້ນແລ. ອັນນີ້ສັບພັນຍູເຈົ້າເທດສະໜາສອນສັ່ງ ເປັນອະສົງໄຂໜຶ່ງແລ. ອັນວ່າຝູງບາບນັ້ນ ເຂົາໄດ້ເກີດເປັນຄົນກໍດີ ຈັກໄດ້ຕົກຈັກກະວານຢູ່ໄກພຸດໂທເຈົ້າ. ລາງຄົນໄດ້ເກີດໃກ້ພຸດທະບາດມະຫາຄຸນ ເລີຍເລົ່າເສຍຫູຕາມືດມົວບໍ່ໄປໄດ້ ກັບທັງຂາຫັກຫານ ທັງຫູສຳຜັດໜວກ ບໍ່ໄດ້ຟັງທຳມະເທດສະໜາສອນໄວ້ ເປັນຄົນແທ້ເປົ່າດາຍນັ້ນແລ. ລາງພອງດີດອມເພິ່ນ ບໍ່ໄດ້ພົບພະພຸດທະເຈົ້າເທດສະໜາສອນສັ່ງມັນພໍນ້ອຍ ອັນວ່າພະພຸດທະເຈົ້ານີ້ມີແຕ່ອົງດຽວ ບໍ່ຮ່ອນມີຫຼາຍອົງຊ່ວງຊິງກັນແທ້. ບັດນີ້ ພະຍາຊະນະສັນທະຕ້ານໄປນາມາກຫຼາຍ ຄືດັ່ງສຽງຫ່າຝົນຫຼັ່ງລົງນານເອື້ອນ ຕົກລົງຮຳສັກຂາໄມ້ ຊຸມພູຂຽວອ່ອນ ພະກໍຈາໃນຫ້ອງ ຝູງຄົນມຸສາວາດກ່ອນແລ. ໃຜຜູ້ຍັງຫຼົບລ້ຽວ ຫຼາຍຫຼິ້ນແງ່ງອນ ຄົນຝູງນີ້ຄັນວ່າມໍລະນາມ້ຽນ ໄດ້ໄປສູ່ອະບາຍແທ້ດາຍ. ຄັນວ່າມາເປັນຄົນຢູ່ໃນຊຸມພູກວ້າງ ຫູຕານັ້ນກໍບໍ່ດີຄືເພິ່ນ ຕົນຕົວຂາແຂ້ງພ້ອມ ຝູງນັ້ນກໍບໍ່ງາມ ລີ້ນກໍສັ້ນບໍ່ຄືໝູ່ທັງຫຼາຍ ຄົນດີເຮົາກໍເລົ່າງາມຈິງແທ້. ຄັນວ່າມັນຫາກຈາສຽງໃສ ກໍເລົ່າຄືກາຮ້ອງ ລາງຄົນລີ້ນໄກສັ້ນ ບັງເກີດບໍ່ມີສຽງ ຈາລະຈາສຽງບໍ່ເປັນກຶກກົວ ລາງຄົນຕຶບໜາແທ້ ຫາພະຍາກໍຍິນຍາກ ທຳມະພະພຸດທະເຈົ້າ ບໍ່ມີຮູ້ຮ່ອມໃດນັ້ນແລ. ອັນນີ້ຈາໃນຫ້ອງມຸສາຕົວະລາຍ ກໍຫາກແລ້ວເທົ່າທໍ່ນີ້ ໃຫ້ຈຳໝັ້ນຢ່າລືມແທ້ດາຍ ອັນວ່າຄຳລະລາຍນີ້ ເປັນໂທດໜັກໜາແທ້ດາຍ ແສນຈັກມີອັນໃດກໍບໍ່ດີຄືເພິ່ນ ໃຜຫາກເອົາໃຈເວັ້ນມຸສາຕົວະລາຍສັນນັ້ນ ຈັກໄດ້ເຂົ້າສູ່ຫ້ອງນິລະພານແທ້ ບ່ອນບຸນນັ້ນແລ. ຄັນວ່າຍັງເກີດແທ້ໃນທີບຊຸມພູກໍດີ ປິຕາທັງມານດາເຜົ່າພົງກໍຍັງພ້ອມ ກໍບໍ່ຜິດຖຽງຂ້າ ຕີກັນປ້ອຍດ່າຈິງດາຍ ຮັກກັນຕາບຕໍ່ເຖົ້າເຖິງຊົ່ວຊະລານັ້ນແລ. ສົມຮູບເນື້ອກໍກ້ຽງປອດງາມດີ ຝູງໂລຄາຊັງບໍ່ມີມາໃກ້ ໂທສາພ້ອມໂພຍໄພກໍເຫີນຫ່າງ ຢູ່ທາງທຳແຕ່ງສ້າງບຸນກວ້າງແຜ່ໄປແທ້ແລ້ວ ຫາກຢູ່ຫາກຄອຍໄດ້ເຂົ້າຂອງຫາກໄຫຼມາທຽມແທ້ແລ ທຽມດັ່ງນາວາເຮືອ ເຂົ້າຂອງເຕັມແຊມລົ້ນ ຄົນຝູງນີ້ເປັນຍ້ອນບຸນເຂົາເວັ້ນ ມຸສາຕົວະລາຍ ມີຕາໃສສ່ອງແຈ້ງ ເຖິງເຖົ້າກໍບໍ່ມົວແທ້ດາຍ ມີຕາກໍຫາກແຈ້ງ ເຖົ້າຊົ່ວມໍລະນາ ກໍບໍ່ມີສັງຈ້ອງດຶງເອົາໄວ້ ມີໝູ່ລີ້ນຍາວໃຫຍ່ພໍສະເໝີ ຈາລະຈາສຽງມ່ວນດີບໍ່ມີທ່ຽວ ທັນຕາແຂ້ວກໍງາມດີພຽງຫາບ ບໍ່ໃຫຍ່ບໍ່ນ້ອຍ ບໍ່ໃຫຍ່ແທ້ພໍດ້າມພ້ຳສະເໝີ ຄັນວ່າຈາລະຈາຕ້ານຫອມດີສຸດທະຍິ່ງ ຄືດັ່ງດອກອຸປະລະແທ້ ຫອມອວນດອກງາມ ຄັນວ່າຈາລະຈາຕ້ານຫອມດອມ ໃຜເຂົາກໍເຊື່ອຈິງແລ້ວ ໃຈສະຫຼາດຮູ້ບາລີແທ້ສູ່ອັນ ອັນນີ້ອັນນັ້ນແລ ອັດຖະພະຍັນຊະນະພ້ອມ ຄຳພີທຳຕັດສ່ອງແຈ້ງ ເຫັນພຽນສູ່ອັນ ອັນນີ້ບຸນເຂົາເວັ້ນ ບໍ່ຈາຄວາມຕົວະລາຍ ໃຫ້ສູຈຳຈື່ໄວ້ ເມື່ອໜ້າໃຫ້ຄ່ອຍພຽນ ຫັນຖອນໝົດບົດນີ້ ຈະໄປບົດໃໝ່ກ່ອນແລ.